ເຈົ້າ ສະບາຍດີເນາະ, ຕອນນີ້ເຮົາຢູ່ທີ່ຮ້ານທີ່ກຳລັງເປັນກະແສທີ່ສຸດໃນປັດຈຸບັນ ແລະ ຮິດທີ່ສຸດໃນປັດຈຸບັນ, ນັ້ນກໍຄືຮ້ານເອື້ອຍໂອເລ່ເຂົ້າຊອຍຫຼວງພະບາງ. ຕອນນີ້ເຮົາຊິມາອຸດໜູນເພິ່ນນຳ ແລະ ຊິມາເບິ່ງໃນສ່ວນຂອງຜະລິດຕະພັນເຮົາພ້ອມ. ໄປເບິ່ງກັນເລີຍເນາະ. ຕອນນີ້ກໍຈະເຫັນໃນສ່ວນຂອງມໍເຕີປະຕູເຮືອນໜ້າບ້ານຂອງບໍລິສັດເຮົາເນາະ. ຕອນນີ້ເຮົາກໍຊິມາສອບຖາມໃນສ່ວນຂອງເອື້ອຍໂອເລ່ ວ່າໃນສ່ວນຂອງການໃຊ້ງານມໍເຕີເຮົາແລ້ວເປັນຈັ່ງໃດແດ່ເນາະ, ແລ້ວກະການໃຊ້ງານຕິດບັນຫາຫຍັງບໍ່ ເພື່ອຊິໃຫ້ເຮົາເບິ່ງຊ່ອຍໂຕນີ້ເນາະ. ໄປເບິ່ງກັນເລີຍ. ພໍດີເອື້ອຍໂອເລ່ ພໍດີເລີຍ. ສະບາຍດີເອື້ອຍໂອເລ່ ສະບາຍດີເອື້ອຍໂອເລ່ ສະບາຍດີ. ໂດຍ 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 ສະບາຍດີ. ຕອນນີ້ເຮົາມາແຕ່ບໍລິສັດ BNN ເນາະ, ຊິມາສອບຖາມເອື້ອຍກ່ຽວກັບການໃຊ້ມໍເຕີປະຕູເຮືອນໜ້າບ້ານເຮົານີ້ແຫຼະ. ຜ່ານການໃຊ້ງານມາແລ້ວດົນປານໃດລະເອື້ອຍ ໂຕນີ້ເອື້ອຍໃຊ້ງານ? ອັນນີ້ໃຊ້ມາຕັ້ງແຕ່ປີພັນນັ້ນ ຕັ້ງແຕ່ປີ ພວ ເນາະ. ໃນການໃຊ້ງານຕິດບັນຫາຫຍັງບໍ່ເອື້ອຍ? ກະບໍ່ມີໃດ. ອໍ ທີ່ສຳຄັນມັນແຮ່ງສະດວກສະບາຍຫຼາຍຂຶ້ນ ຊ້ຳວ່າໃຊ້ປະຕູຣີໂມດ ກໍຄືເປີດຢູ່ຣີໂມດ ເປີດຢູ່ໂທລະສັບຈ້າ. ອໍ ຈະເປັນ ສະບາຍ ແຕ່ບັນຫາຍັງບໍ່ມີ. ອໍ ດຽວໆ ສະຫຼຸບວ່າໃຊ້ດີຢູ່ເນາະ ບໍ່ມີບັນຫາຫຍັງເນາະ. ດີ ຍັງມີບັນຫາຫຍັງ. ອໍ ຖ້າມີບັນຫາໂທຫາພວກນ້ອງເລີຍ. ເນາະ ແຕ່ວ່າຂໍບອກເດີ ເພາະວ່າມັນດີເນາະ ເພາະວ່າການໃຊ້ງານປະຕູຣີໂມດແລ້ວ ກໍເລີຍຕັດສິນໃຈໃສ່ກ້ອງນຳໄດ໋. ກ້ອງວົງຈອນປິດ ບໍລິສັດ BN. ໂດຍ ເອື້ອຍ ແມ່ນລະ ເພາະວ່າພວກນ້ອງນຳເຂົ້າໃນສ່ວນຂອງມໍເຕີ ແລ້ວກະໃນສ່ວນຂອງວົງຈອນປິດນຳ ແມ່ນ ແລ້ວກະທີ່ສຳຄັນມີເນັດເວີກພ້ອມ. ຖ້າສັນຍານເອື້ອຍບໍ່ແຮງບໍ່ຫຍັງ ພວກເຮົາມີອຸປະກອນຕົວນັ້ນໃຫ້ພ້ອມ. ໂອ້ ໂອ້ ໂອ້. ສົມມຸດວ່າເຮືອນເອື້ອຍມີສອງຫຼັງ ເຮົາກໍມີຕົວຍິງສັນຍານໃຫ້ອີກໄດ້ 50 ກິໂລ. ເລີດ. ຕົວນີ້ເລີຍ. ຄົບເລີຍເນາະ. ໂດຍ ສຳລັບມື້ນີ້ນ້ອງກະຊິລົບກວນເອື້ອຍເວລາປະມານນີ້. ຕໍ່ໄປນ້ອງຊິໄປຊີມເຂົ້າຊອຍກ່ອນວ່າແຊບຊ່ຳບໍ່. ໂອເຄ ສຳລັບມື້ນີ້ ໂອເຄ ສະບາຍດີເອື້ອຍ. ຂອບໃຈຫຼາຍ ຂອບໃຈເອື້ອຍ. ໂດຍ ໂດຍ.